ໂອ້ຍ ຕາ ອັນນີ້ຄືຫຍັງ? ເປັນໄປຊະ. ອ້າວ ຄວາມຮັກເຂົ້າຕາ. ສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ຢູ່ກັບຂ້ອຍ ຄຳສີເນາະ. ໂອເຄ ວັນນີ້ເຮົາຈະເຂົ້າໄປໃນເມືອງ ຫຼືວ່າໃນອຳເພີນັ້ນແຫຼະເນາະ. ລຸງທຶນຈະໄປກິນປີ້ງຍ່າງ ລູກຊີ້ນ ຫຼືວ່າປີ້ງເອັນອະໄລພວກນີ້ເນາະ. ເຮົາຈະເຂົ້າໄປໃນເມືອງ ຄືທຳມະດາເຂົ້າໄປໃນເມືອງຕ້ອງແຕ່ງຕົວຫຼໍ່ໆນິດໜຶ່ງ ຄືຈະແຕ່ງຕົວເໝືອນໄປເຂົ້າປ່າແບບນີ້ໄມ່ໄດ້ເນາະ ບໍ່ໄດ້ເນາະ. ໂອເຄ ວັນນີ້ເຮົາຈະໄປກັບເຈົ້າຕົວນີ້ ຄວາຍຈີນນີ້ແຫຼະ. ເຮົາຈະໄປກິນປີ້ງຍ່າງຂ້າງທາງ ປີ້ງເອັນ ລູກຊີ້ນອະໄລພວກນີ້ເນາະ. ໂອເຄ ແລ້ວເຈີກັນ. ເຮົາຈະໄປຫາ ດຽວບາງເທື່ອຊິເຈີສາວໆ ຕ້ອງແຕ່ງຕົວຫຼໍ່ໆນິດໜຶ່ງ. ໂອເຄ ເຈີກັນຕອນເຂົ້າໄປໃນເມືອງ. ຄືຖ້າມີລົດວິ່ງຜ່ານເປັນແບບນີ້ເນາະ ຂີ້ຝຸ່ນເຕັມເລີຍ. ແບບນີ້ແຫຼະ ຢາກກິນລູກຊີ້ນຕ້ອງລົງທຶນເຂົ້າໄປໃນເມືອງເນາະ. ເຈີກັນ ເຈີກັນທຸກຄົນ. ໂອ້ ຢ້ານເຂົາຊິມາຊື້ນະ. ເໝົາໝົດເລີຍຊັ້ນນະ. ຢ້ານເຂົາຊິມາຊື້ ແລ້ວກໍຢ້ານເຂົາມາຈີບນະ. ເຂົ້າເຮືອນກໍບໍ່ຂາຍແລ້ວ. ຖົງອັນນີ້ນະ ບໍ່ຕ້ອງເອົາ ປີ້ງຊີ້ນໝູ ປີ້ງຊີ້ນໝູເນາະ. ແມ່ຄ້າໜ້າຄຸ້ນໆ ຊື່ຫຍັງແມ່ຄ້ານີ້? ອາລີເດີ ອາລີ ອາລີຄົນງາມ. ມີແຟນລະ ມີແຟນລະ. ໂສດເດີ. ໂອ້ຍ ຈອງເດີ. ໄດ້ແລ້ວວະ. ຕັ້ງໃຈລົງມາຈາກດອຍເນາະ ມາກິນປີ້ງໂດຍສະເພາະ. ດອຍນີ້ສູງປານໃດເນາະ? ສູງບໍ່? ຜ່ານຈາກລະດັບນ້ຳທະເລປະມານ 800 ກິໂລ. ຫາເງິນກັບໂຮງຮຽນ. ຄືຕອນຢູ່ບ້ານເນາະ ເຂົາໂທມາວ່າໃຫ້ກິນຟຣີ ແຕ່ມາຮອດພີ້ຄົນລະເລື່ອງ ໄປຊື້ກິນ ເສຍຄວາມຮູ້ສຶກ. ຈ່າຍເງິນບໍ່ໃຫ້ກິນໄດ໋ນີ້ນະ ເພິ່ນກໍຫາເງິນກັບຫວຽດເລີຍ. ເສຍຄວາມຮູ້ສຶກສຸດ ຊື້ກໍຊື້ເນາະ. ເອົ້າ ຟຣີເດ້ ຟຣີໜຶ່ງໄມ້ເລີຍ ຟຣີໜຶ່ງໄມ້. ຊິມກ່ອນ ຊິມກ່ອນ ຄ່າໂຄສະນາ. ໄມ້ເທົ່າໃດ? ໄມ້ເທົ່າໃດ? 1000 ກີບ 1000 ກີບຈ້າ. 1000 ກີບ 1000 ກີບ. ອັນນີ້ມັນຊິສຸກແລ້ວ. ຄັນຊື້ນີ້ລາວໄດ້ແມ່ຄ້າພ້ອມບໍ່? ໄດ້ຈ່າຍແມ່ຄ້າບໍ່? ກໍໄດ້ວ່າໄດ້ໄປແຕ່ດົນແລ້ວນະ. ໂອ້ ນ້ອງອາລີ ນ້ອງອາລີ ມາກິນເຂົ້າໄຂ່ປີ້ງຍ່າງເນາະ ປີ້ງຍ່າງແລ້ວຄຸມເອົາມາ ນີ້ ລູກຊີ້ນ ລູກຊີ້ນ ລູກຊີ້ນໝູ. ອັນນີ້ຊີ້ນໄກ່ຕິ? ໝູຕົວະ ໝູຕົວະ. ພຽງຈຳເລີຍຊິນວດຫາຊິງາ. ນ້ຳຝົນບອກເອົາແກ້ວນ້ຳ ເອົານ້ຳມາໃຫ້ອັນ ຂາຍໜ້າບ້ານເຂົານີ້. ອ້າວ ລູກຄ້າກໍໄດ້ຖ່າຍ ໂອ້ ໜ້ອຍເນາະ. ເອີ ລູກຄ້າສອງຄົນແລກ. ຕອນນີ້ເຮົາຖ້າໃຫ້ມັນສຸກກ່ອນ ເຮົາຈຶ່ງກິນເນາະ. ເຮົາວ່ານະ ເອົາມາຜ່າແມ່ເອື້ອຍ. ແມ່ຄ້າໃຈດີໂພດ ຕັ້ງໄດ້ໄປຍົກເອົາເອງ. ຄືເຮັດໄປເຮັດມາໄດ້ເປັນພະນັກງານຊ້ຳ ໃສ່ວຽກ ຈາກລູກຄ້າມາເປັນພະນັກງານຮັບໃຊ້ ອາລີ. ຊື້ປີ້ງຊ່ອຍເດີລູກຄ້າເອີຍ ຢູ່ໃສກໍມາຊື້ຊ່ອຍແດ່ ຫາເງິນກັບຫວຽດນາມ. ນີ້ມັນກໍບໍ່ໄດ້ກັບເລີຍ ມັນກໍຈົບອີກ. ລູກຊີ້ນໝູ ໝູແຖວນີ້ ໝູ ບໍ່ຮູ້ ໝູ ບໍ່ເຄີຍເຫັນເນາະ. ບໍ່ຮູ້ວ່າລູກຊີ້ນຫຍັງ ເຂົາປັ່ນ ໂອ້ຍ ບໍ່ຢາກເວົ້າ ຢາກເວົ້າແລ້ວກິນບໍ່ແຊບ. ເພິ່ນຂາຍຢູ່ລະວ່າ ແຊບມັນ ແຊບ ແຊບ ແຊບ. ຄືເຖິງລູກຊີ້ນບໍ່ແຊບກໍເອົາໃຈລູກຄ້າ ເອົາໃຈແມ່ຄ້າໃສ່ມັນກໍແຊບຢູ່ແລ້ວ. ເຈົ້າ ເຈົ້າ. ຄວາມຈິງບໍ່ໄດ້ມັກລູກຊີ້ນນະ ແຕ່ມັກໃຈແມ່ຄ້າ. ຂໍ ຂວດອອກ ຕາຍໂອ້. ມາ ເທົ່າໃດ ເທົ່າໃດ? 20,000. ເອົາແມ່ບີຄູດາ ເອົາແມ່ໃຫ້ບີຄູດາ. 10,000 20,000 14,000 ເອີ 16 ເທົ່ານີ້ແລ້ວແນ່. ມື້ນີ້ອັນເຮົາເຮັດຄົນດຽວ. ຄຽດແລ້ວ ຄຽດແລ້ວ. ເອົາໃສ່ຈານກ່ອນ ເອົາມາ ເຮົາກິນ. ຄຽດໄວ້ ຄຽດໄວ້. ຄືແມ່ຄ້ານີ້ໃຈດີ ເພາະຕ້ອງໄດ້ຈັບເອົາເອງ. ອາ ຢືມມາກິນນຳກັນ. ຈັບເອົາໂລດເດີ ບໍ່ຕ້ອງເກງໃຈ. ຢາກກິນແຈ່ວຂົມໆເນາະດີ. ແຈ່ວຂົມກິນອ່ະ ອີເຮັດໃຫ້. ເອີ ກິນ. ມີ ດຽວເຮັດໃຫ້. ກິນຄົນດຽວບໍ່ແຊບນະ ອາລີບໍ່ກິນ. ນີ້ ລູກຊີ້ນ. ກິນອັນນີ້ໄປກ່ອນ ກິນແຈ່ວຫວານໄປກ່ອນ. ດຽວເຮັດອັນຂົມໆໃຫ້. ປີ້ງເອັນ 1,000 ກີບ 1,000 ກີບຄືເທົ່າໃດ? 1,000 ກີບກໍ ມັນ ອັນນັ້ນ ມັນບາດ 1,000 ກີບປະມານ 100 30,000 ເຮົາກໍຄິດຫຼາຍແດ່. 5 ບາດ. 5 ບາດ 4 ບາດ 5 ບາດ. 4 ບາດ 4 ບາດ. ມັນຍັງອາຫານ ຢາ ຢາມາຢາ ຢາແມ່ນ ຢາແມ່ນ ເກີນແລ້ວນີ້ ຈົນແຫ້ງໝົດແລ້ວນີ້. ຄືຊິລອງຊິມແຈ່ວນ້ຳພຽມກໍໄດ້. ແຈ່ວເພຍ ແຈ່ວເພຍ ແຈ່ວເພຍເນາະ ລົດຊາດເປັນແນວໃດ? ໃຫ້ອາລີຊິມກ່ອນ ທີ່ຮັກຊິມດູ. ແຊບໝົດນະ ບໍ່ມີອັນວ່າບໍ່ແຊບນະ. ເປັນແນວໃດ? ແຊບປະມານ ເປັນແນວໃດລົດຊາດນະ? ຂົມ ແຊບສຸດ ຂົມແດ່ ຫວານ ນົວ. ຕົວນີ້ຊິມກ່ອນ ເຄັມບໍ່ຕີ. ໄມ່ປານໃດ. ຫວານ ເພິ່ນວ່າຫວານ ຄວາມຮັກ ໃສ່ຄວາມຮັກນຳເດ້. 14 ກຸມພາ ກໍ 14 ກຸມພາແລ້ວ ກໍ 14 ເດືອນໄວ້ ເດືອນກຸມພາເດ້ ເດືອນແຫ່ງຄວາມຮັກເນາະ. ຂະໜາດແຈ່ວເພຍມັນຂົມຍັງຫວານນະ. ສົງໄສແມ່ຄ້າໃສ່ໃຈໄປນຳ. ທຸກຢ່າງຕ້ອງໃສ່ໃຈ ມັນຕ້ອງແຊບ. ເຮົາກຳລັງຄອຍອີ່ແມ່ຢູ່ຫັ້ນ. ຜົວເບິ່ງຢູ່ ລະວັງເດີ. ເປັນຫຍັງ ຜົວເອກໃຈດີ. ໄອ້ຈຸນເບິ່ງຢູ່. ສະບາຍດີຈຸນ ເກົາຫຼີໃຕ້ເຫລອ? ບໍ່ເບິ່ງຕິ? ເບິ່ງ. ສົງໄສຍັງແຕ່ງກິນຢູ່ນະດຽວນີ້ນະ. ບໍ່ ກຳລັງແຕ່ງກິນຢູ່ນະ ຈັກໜ່ອຍກໍມາເບິ່ງແທ້. ດຽວນີ້ບໍ່ລົງເດ້ ມື້ອື່ນພຸ້ນເດ້ ຕັດຕໍ່ແລ້ວລົງ. ຫາແຕ່ງກິນ ແຕ່ງເອງກິນເອງ. ແຊບ ແຊບ. ໂອ້ ລູກຊີ້ນອາລີນີ້ ໄໝ້ໄຟໝົດແລ້ວນີ້. ມັນໄໝ້ໄຟອະ. ດຽວອີກອັນ ໄປໝັກກິນກ່ອນນະ. ຢູ່ຈົນມືດເລີຍ. ບໍ່ເຫັນຊ່າງເນບຖ່າຍເລີຍ. ໂອ້ ກິນໄປກິນມາລືມຖ່າຍເວີຍ. ມີຄວາມສຸກໂພດ ກິນນຳອີ່ຫຼີ. ມືດໂພດ ກິນເຜັດກິນຫວານແລ້ວປາກຄືມີ. ມື້ອື່ນກໍຊິເຮັດ. ເຮັດທຸກມື້ ທຸກມື້. ມື້ໃຫ້ກິນຟຣີເດ້. ຟຣີ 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 ຟຣີເນາະ. ມື້ອື່ນເດ້ ຟັງດີໆ ມື້ອື່ນເດ້ ຢູ່ປະຕິທິນມີບໍ່ມື້ອື່ນນະ? ມີເອົາ. ໂອ້ ຢູ່ຈົນມືດເລີຍ. ດຽວໄດ້ຂຶ້ນໄປດອຍອີກ. ອາລີໄປບໍ່? ຊິພາໄປໄຫວ້ພໍ່ແມ່ນະ. ເວົ້າຫຍັງກະໂພດດອຍວ່ານີ້. ດອຍກໍຂີ່ລົດໄປ ບໍ່ໄດ້ດອຍໃຫ້ດອຍວ່າ. ເມືອບໍ່? ຊິພາໄປໄຫວ້ແມ່ນະ. ມື້ໜ້າຄ່ອຍໄປລະວ່າ. ຊິໄປບອກອັນນີ້ແຫຼະ ລູກສະໃພ້ອະນາຄົດ. ໄດ້ ໄດ້ລະ. ໄປບໍ່? ໜ້າກ່ອນ ມື້ນີ້ອີ່ມໂພດ ໜ້າເພິ່ນເຫຼືອມມາເລີຍ ໜ້າມັນ ໜ້າມັນຄືອ້າຍ. ມັກແຈ່ວມັນຊື່ໆ ແຈ່ວມັນແຊບ ແຈ່ວນ້ຳເພ້ຍ. ແຊບ ແຊບອີ່ຫຼີ. ເອົາ ລູກຊີ້ນ. ອັນຕາມາກະອີດາ. ໄປຕິບຸນຕິ. ໂອເຄທຸກຄົນ ຫຼັງຈາກທີ່ເຮົາໃຊ້ເວລາກິນຫຼາຍຊົ່ວໂມງເນາະ ຕອນນີ້ກໍຈົນມືດແລ້ວ ຢູ່ກັບສາວອາລີເນາະ. ກິນຈັກຊົ່ວໂມງລະ? ກິນປະມານ 4 ອ້າຍມາແຕ່ປະມານ 3 ໂມງ. 3 ໂມງນະ. ຕອນນີ້ 8 ໂມງລະ 3-4 ຊົ່ວໂມງ. ຄືຕອນ ຫ້າ ຫົກ ເຈັດ ແປດ ຕອນທຳອິດວ່າຊິມາກິນຟຣີ ແຕ່ວ່າບໍ່ໄດ້ກິນຟຣີຊ້ຳ. ຈ່າຍໝົດເດີນີ້ນະ. ໄດ້ຈ່າຍເງິນເນາະ ແຕ່ບໍ່ເປັນຫຍັງ ເຕັມໃຈເນາະ. ໂອ້ຍ ຕາ ອັນນີ້ຄືຫຍັງ? ເປັນໄປຊະ. ເອົາ ຄວາມຮັກເຂົ້າຕາ. ໂອ້ຍ ໂອເຄ ຄັນຜູ້ໃດມັກຄລິບນີ້ກໍຢ່າລືມກົດໄລກົດຕິດຕາມເນາະ ຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ. ໂອເຄ ແລ້ວເຈີກັນໃໝ່ໃນຄລິບໜ້າ. ບາຍອາລີ ບາຍ ບາຍ. ຮັກເນີ ຮັກເນີ. ປິດໄດ້ແລ້ວ.